ສະບາຍດີ ສະບາຍດີທຸກໆຄົນ. ມື້ນີ້ພວກເຮົາຈະມາເຮັດບົດທົດລອງກ່ຽວກັບກົດເກນຂອງທ່ານຊັກເລີ. ຂ້ອຍເອງມີຊື່ວ່າ ສອນວິໄລ. ຂ້ອຍເອງມີຊື່ວ່າ ກິນນາລີ. ເຮົາມາເບິ່ງອຸປະກອນຂອງພວກເຮົາເລີຍເນາະ ວ່າອຸປະກອນຂອງພວກເຮົາມີຫຍັງແດ່. ກະຕິກນ້ຳຮ້ອນ, ໝາກປຸ້ງເປົ້າ, ແກ້ວ, ນ້ຳເຢັນ. ເອົາ ເຮົາມາເລີ່ມເຮັດການທົດລອງກັນເລີຍເນາະ. ຂັ້ນຕອນທຳອິດເນາະ ເຮົານຳໝາກປຸ້ງເປົ້າຂອງເຮົານີ້ມາໃສ່ໃນປາກຂອງຂວດແກ້ວ. ເຮົາຈະຈຸ່ມລົງໃນນ້ຳຮ້ອນນີ້ ແລະ ເຮົາຈະສັງເກດວ່າມັນຊິເກີດຫຍັງຂຶ້ນ. ສັງເກດເຫັນໄດ້ວ່າໝາກປຸ້ງເປົ້າຂອງເຮົາມີຂະໜາດໃຫຍ່ຂຶ້ນເນາະ. ຫຼັງຈາກນັ້ນເຮົາມາຈຸ່ມລົງໃນນ້ຳເຢັນເນາະ. ເຮົາສັງເກດກັນເລີຍວ່າມັນຊິເກີດຫຍັງຂຶ້ນ. ເຮົາສັງເກດເຫັນໄດ້ວ່າໝາກປຸ້ງເປົ້າຂອງເຮົາມີຂະໜາດນ້ອຍລົງ. ຫຼັງຈາກເຮົາທົດລອງແລ້ວ ເຮົາຈະມາສະຫຼຸບຜົນຂອງການທົດລອງກັນເລີຍເນາະ. ເຈົ້າ, ຈາກການທົດລອງເຮົາສັງເກດເຫັນໄດ້ວ່າ ເມື່ອເຮົານຳແກ້ວຂອງພວກເຮົານີ້ຈຸ່ມລົງໃນນ້ຳຮ້ອນ ເຫັນໄດ້ວ່າໝາກປຸ້ງເປົ້າຂອງເຮົາມີຂະໜາດໃຫຍ່ຂຶ້ນ. ນັ້ນກໍຍ້ອນວ່າບໍລິມານຂອງກາສທີ່ຢູ່ໃນຂວດແກ້ວມີການຂະຫຍາຍຕົວ ແລະ ຕຳກັບພາຊະນະທີ່ບັນຈຸຫຼາຍຂຶ້ນ ເຮັດໃຫ້ໝາກປຸ້ງເປົ້າຂອງເຮົາມີຂະໜາດທີ່ຂະຫຍາຍໃຫຍ່ຂຶ້ນ. ແຕ່ວ່າເມື່ອເຮົານຳມາຈຸ່ມລົງໃນນ້ຳເຢັນ ສັງເກດເຫັນໄດ້ວ່າໝາກປຸ້ງເປົ້າຂອງພວກເຮົາມີຂະໜາດທີ່ວ່ານ້ອຍລົງ, ນັ້ນກໍຍ້ອນວ່າບໍລິມານຂອງກາສທີ່ຢູ່ໃນຂວດແກ້ວມີຂະໜາດນ້ອຍລົງ. ຜົນຂອງການທົດລອງດັ່ງກ່າວ ແມ່ນເປັນໄປຕາມກົດເກນຂອງທ່ານຊັກເລີ ທີ່ທ່ານໄດ້ກ່າວໄວ້ວ່າ ທ່ານຊັກເລີໄດ້ກ່າວໄວ້ວ່າ ເມື່ອມວນສານ ແລະ ຄວາມດັນຄົງທີ່, ບໍລິມານຂອງກາສໃດໜຶ່ງຈະມີອັດຕາສ່ວນກົງກັບອຸນຫະພູມ. ວິດີໂອຂອງພວກເຮົາກໍສິ້ນສຸດລົງແລ້ວ. ຂໍຂອບໃຈທຸກໆຄົນທີ່ໃຫ້ການຕິດຕາມຮັບຊົມວິດີໂອຂອງພວກເຮົາ. ຂໍຂອບໃຈ.